ແລະ ອັນສາເຫດທີ່ເຂົາເຈົ້າຢູ່ນີ້ຫັ້ນ ອັນນີ້ຈະເປັນເຮືອນຮ້າງ ໄລ່ຕະຫຼອດ 24 ຊົ່ວໂມງເລີຍນະທຸກຄົນ. ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນດອຍນະພີ່ນ້ອງເນາະ. ກະສຳລັບ EP ນີ້ ກະບ່າວເຕີມບໍ່ໄດ້ຂຶ້ນພູຂຶ້ນໄຮ່ນະທຸກຄົນ, ແຕ່ວ່າບ່າວເຕີມກະໄປເລາະຊົນນະບົດພ້ອມດ້ວຍທີມງານ. ມື້ນີ້ໄປກັບບ່າວໂນດພາເລາະ ກັບບ່າວຄຸຍພາລຸຍນະ, ຜູ້ໜຶ່ງກະລຸຍ ຜູ້ໜຶ່ງກະເລາະ ແລະ ໄປກັບບ່າວຄົມເຜົ່າກະໂດນະທຸກຄົນນະ. ກະເປົ້າໝາຍຂອງພວກເຮົາທັງສີ່ຄົນໃນມື້ນີ້ກໍຈະໄປຕາມເສັ້ນທາງອັນນີ້ ພຸ້ນ ກ່ຽວໄປຕາມຕີນພູພຸ້ນເລີຍນີ້ ຕາມຕີນພູນັ້ນແຫຼະທຸກຄົນ ໄປພຸ້ນ. ກໍຄືຈະໄປໃນໝູ່ບ້ານອາແດງກູຕາຍ ຫຼືວ່າປະມານສາມບ້ານສີ່ບ້ານແຫຼະ ຢູ່ພຸ້ນນະທຸກຄົນ. ຈະເປັນໝູ່ບ້ານຊົນນະບົດລາວເຮົາ ແຕ່ວ່າມັນຕິດກັບຊາຍແດນຫວຽດນາມນະທຸກຄົນ. ອັນນີ້ກໍຈະເປັນເສັ້ນທາງທີ່ເຮົາໄປຊາຍແດນຫວຽດນາມຄືກັນໄດ໋ ແຕ່ວ່າຈະເປັນຊາຍແດນອາເລື່ອຍບໍ່ ເຮົາກໍບໍ່ຮູ້ ປະມານນັ້ນແຫຼະທຸກຄົນ. ໄປພຸ້ນເລີຍນະ ກໍສາມາດອອກໄປຫວຽດນະທຸກຄົນ ກໍປະມານສີ່ຫ້າບ້ານຢູ່ພຸ້ນນະທຸກຄົນ. ເອົາ ທຸກຄົນ ເຮົາຢາກອັບເດດພາບໃນການເດີນທາງເດີ ໃຫ້ທຸກຄົນກໍໄປຕິດຕາມເບິ່ງ ໄປຕິດຕາມຊົມກັບທີມງານຂອງພວກເຮົາ. ຮັບຊົມຄລິບນີ້ກໍຢ່າລືມມາກົດໄລ ກົດແຊ ແລະ ກົດຕິດຕາມເປັນກຳລັງໃຈແກ່ທີມງານຂອງເຮົາເດີ ເພື່ອທີມງານຂອງເຮົາຈະມີກຳລັງໃຈໃນການເດີນທາງນະທຸກຄົນ. ໂອເຄ ໄປທຸກຄົນ ໄປ. ເສັ້ນທາງຢູ່ນີ້ ອັນກະບາງຈຸດກໍຈະເປັນເສັ້ນທາງຢາງ ແລະ ບາງຈຸດກໍຈະເປັນເສັ້ນທາງດິນແດງນະທຸກຄົນ. ເວລາຝົນຕົກກະຈຸດມັນຍາກ ຈຸດມັນດີແດ່ນະ ປະມານນັ້ນແຫຼະທຸກຄົນ. ໂຕຢູ່ບ່ອນໃດມັນຍາກໆ ເຂົາເຈົ້າກໍຈະປູຢາງ ແຕ່ບ່ອນໃດມັນສະດວກສະບາຍ ເຂົາເຈົ້າກໍຈະເອົາເປັນດິນແດງນີ້ແຫຼະທຸກຄົນ. ແຕ່ວ່າຈະເປັນເສັ້ນທາງທີ່ອອກໄປສູ່ຫວຽດນາມຄືກັນໄດ໋ນີ້ ແຕ່ວ່າເປັນຫວຽດນາມທີ່ຊົນນະບົດນະທຸກຄົນ. ເປັນເສັ້ນທາງຢາງ ບັນຍາກາດມ່ວນອີ່ຫຼີເດ້. ຈະເປັນເສັ້ນທາງນ້ອຍໆນະທຸກຄົນ ເປັນເສັ້ນທາງຊົນນະບົດນີ້ແຫຼະ. ດຽວນີ້ທີມງານຂອງພວກເຮົາກໍຫາກໍມາຮອດເຮືອນສອງຫຼັງນີ້ ຈະເປັນເຮືອນນອກໝູ່ບ້ານ ແຕ່ວ່າຂຶ້ນກັບບ້ານອາແດງ ເມືອງສະໝຸດ ແຂວງສາລະວັນນະທຸກຄົນ. ຈະເປັນຖຽງຂອງເຂົາເຈົ້າມາໃຊ້ຢູ່ ຢາກຈະລ້ຽງສັດ ບໍ່ວ່າໄກ່ ຫຼືວ່າໝູທີ່ເຂົາມີນະ ເພາະວ່າລ້ຽງຢູ່ບ້ານມີຫຼາຍຄົນ ມັນບໍ່ສະດວກສະບາຍປານໃດນະ. ນີ້ ໂອ້ ບັນຍາກາດມ່ວນດີນະ. ນີ້ຈະເປັນບໍ່ທີ່ເຂົາເຈົ້າລ້ຽງປາໄດ໋ ແຕ່ວ່າປານີ້ກໍຈະເປັນປານິນ ປານິນໂຕມັນນ້ອຍໆນະ ເຮົາມັກຈະເອີ້ນວ່າໂຣພີນະ ຈະເປັນປານິນ. ນ້ຳນີ້ເປັນນ້ຳກິນນະ ລ້ຽງປານຳ ກິນນຳ ໄຫຼຕະຫຼອດ 24 ຊົ່ວໂມງ. ແຕ່ວ່າຊ່ວງນີ້ອາດຈະໜ້ອຍແດ່ໜ້ອຍໜຶ່ງນະ ຈະມີປາ ລູກປາໂຕມັນນ້ອຍໆນະທຸກຄົນ. ເຂົ້າໄປຖາມວະອາຊະກ່ອນ. ສະບາຍດີ ບັນຊວນ. ໂອ້ ມາຕາ ໂອ້ ພັກຜ່ອນ. ໂອ້ ເນາະ ດຸງນຳເນາະ ອັນນີ້. ດຸງເຈົ້າ. ໂອ້ ອັນນີ້ຈະເປັນເຮືອນຂອງ ໄກ່ບໍ່ອອກ ປາເຈົ້າຄືນນະ ດຸງຊູ. ໂອ້ ເຮືອນຫຼານນີ້ບໍ່? Đung a chau. Ơ, hoi ki gini mna nya barna nang tendo. Ơ. Nang yong bo kia wun, kia panan. Ơ. Kia kera. Inya ki vel ma, vel adeng, vel kotai. Adeng ko hodung. Ơ. Itrun jen neh ko. Tahan at ko. Ơ, ơ. Thanh noi ki thanh nya. Kia wun, kia panan le. Ơ. Ơ, lima je duñ at tendo ni. 20 kuma je. Ơ, ni min inya barna nang tendo. Ơ. Ơ. Ơ, ơ. Thanh nya inya ki mazol tendo lang. Ling ki klung tendo le. Ơ. ເອົາ ທຸກຄົນ ອັນນີ້ຈະເປັນກຸ່ມບ້ານອາແດງນະ ຈະເປັນເຜົ່າປາໂກະ ເຜົ່າປາໂກະ ມັນຄ້າຍໆກັບອັນພາສາຂອງບ່າວເຕີມ ແຕ່ມີບາງຄຳຈະແຕກຕ່າງ ກໍຄືບ່າວເຕີມວ່າ ໂດ ເຂົາເຈົ້າວ່າ ແນ ໂກະ ແບບນັ້ນນະ ເຂົາເອີ້ນວ່າປາໂກະນະ. ແຕ່ກີ້ຫັ້ນນະ ຢູ່ນີ້ກໍມີຫຼາຍຄອບຄົວທີ່ເຂົາເຈົ້າອາໄສຢູ່ລວມກັນນະທຸກຄົນ. ເຮົາຖາມຂໍ້ມູນຈາກສອງຜົວເມຍ ເຖົ້າຍາຍຫັ້ນ ກໍເພິ່ນວ່າແຕ່ກີ້ກໍຫຼາຍຄອບຄົວ ເຂົາເຈົ້າອາໄສຢູ່ ຄວາມດົນເຂົາເຈົ້າອາໄສຢູ່ນີ້ກໍປະມານ 20 ປາຍກວ່າປີຫັ້ນນະ. ແຕ່ວ່າດຽວນີ້ຫັ້ນ ບາງຄົນເຂົາເຈົ້າກໍກັບບ້ານນະ ໄປຢູ່ກັບຊາວບ້ານຫຼາຍຄົນນະ ແຕ່ວ່າດຽວນີ້ຍັງຢູ່ນີ້ ກໍສອງຜົວເມຍເຖົ້າຍາຍນີ້ຢູ່ນີ້ໄດ໋. ແລະ ອັນສາເຫດທີ່ເຂົາເຈົ້າຢູ່ນີ້ຫັ້ນ ອັນໜຶ່ງກໍເປັນຢູ່ແບບວ່າເຝົ້າເບິ່ງສວນ ເພາະວ່າສວນຂອງເຂົາເຈົ້ານະ ເຂົາເຈົ້າເຝົ້າເບິ່ງ. ອັນທີສອງກໍເຝົ້າ ຢາກລ້ຽງສັດແດ່ ກໍຄືບ່າວເຕີມເວົ້ານັ້ນແຫຼະ ລ້ຽງສັດ ບໍ່ວ່າໄກ່ ງົວ ຫຼືວ່າແບ້ອີ່ຫຍັງປະມານນັ້ນ ເພາະວ່າລ້ຽງຢູ່ອັນນຳຊາວບ້ານຫຼາຍຄົນຫັ້ນ ມັນບໍ່ສະດວກປານໃດນະ ກໍເລີຍເຂົາເຈົ້າກໍມາອາໄສຕ່າງຫາກກັນຢູ່ນີ້ນະທຸກຄົນ. ອັນນີ້ຈະເປັນເຮືອນຮ້າງຊາວບ້ານທີ່ເຂົາເຈົ້າຍ້າຍອອກໄປຢູ່ບ້ານກັບພີ່ນ້ອງຫຼາຍຄົນນະ ທີ່ແຕ່ກີ້ເຂົາເຈົ້າກໍຢູ່ນີ້ແຫຼະທຸກຄົນ ແຕ່ເມື່ອເຂົາເຈົ້າປະນີ້ ກໍຮ້າງເປັນແບບນີ້. ສ່ວນຫຼາຍຢູ່ນີ້ກໍຈະບໍ່ມີອັນຫຍ້າຄາເດ້ ເຂົາເຈົ້າເອົາໃບບຸນມາມຸງແບບນີ້ແຫຼະທຸກຄົນ. ອັນນີ້ຈະເປັນຫຼັງຄາເຮືອນແບບສະໄໝດັ້ງເດີມ ສະໄໝບູຮານ ປູ່ຍ່າຕາຍາຍຂອງເຮົາມັກຈະໃຊ້ແບບນີ້ແຫຼະທຸກຄົນນະ. ແຕ່ບັດນີ້ເຂົາເຈົ້າກະໄປແລ້ວ ຍັງເອົາໄວ້ແຕ່ອັນງົວຄວາຍມາຢູ່ນະ. ໂອ້ໂຫ ນ້ຳນີ້ໄຫຼຕະຫຼອດ 24 ຊົ່ວໂມງເລີຍນະທຸກຄົນ. ໃສຂະໜາດ. ສ່ວນຫຼາຍຢູ່ອັນນີ້ເຂົາເຈົ້າກິນນີ້ ກິນແບບທຳມະຊາດເລີຍເດ້. ເຂົາເຈົ້າບໍ່ໄດ້ຕົ້ມນະ ສ່ວນຫຼາຍນະ ເຂົາເຈົ້າກິນແບບນີ້ເລີຍ ຕັກກິນເລີຍນະທຸກຄົນ. ເພາະວ່າເປັນນ້ຳຫ້ວຍ ນ້ຳປອດໄພສານພິດນະ. ແຕ່ວ່າຊ່ວງນີ້ໜ້າຈະບົກແດ່ນະ ບໍ່ຫຼາຍ. ອັນນີ້ຈະເປັນເລົ້າເຂົ້າ ເລົ້າເຂົ້າ. ຊ່ວງນີ້ກະເຂົ້າຂອງຊາວບ້ານກະມັນໝົດແລ້ວ ໝົດແລ້ວໄດ໋ນີ້. ໂອ້ ມີຢູ່ທຸກຄົນ ມີ ແຕ່ວ່າບໍ່ຫຼາຍນະ ມີ ແຕ່ວ່າບໍ່ຫຼາຍ. ນີ້ ປາໂທ້ ບັນຍາກາດນີ້ ສະເພາະເຂົາເຈົ້າຢູ່ສອງຄົນນີ້ມ່ວນອີ່ຫຼີເດ້ທຸກຄົນ. ແຕ່ວ່າຈຸດອ່ອນກໍຄືແບບວ່າບໍ່ມີໄຟຟ້ານະ ຖ້າມີໄຟຟ້າແລະອັນໄຕ້ດອກໄຟຢູ່ເດີແນວນີ້ ຍາມກາງຄືນນີ້ມ່ວນ ມາ ມັນໜ້າຢູ່ນະ ເພາະວ່າເບື້ອງນັ້ນກໍຈະເປັນພູ ເຮົາສາມາດເຫັນທຳມະຊາດທີ່ແສນສວຍງາມນະທຸກຄົນ. ໂອ້ ມີໄກ່ຫຼາຍເນາະ. ເອີຍ ເລື່ອນກລ້ວຍເລີຍ. ອໍ ໄງ ຍົນໂມ ໂມ ອັນນີ້ເກຍຕະປະນົນເລີຍ. ໂອ້ ອໍ ອັນນີ້ ໝູຕຸກ ເອີ ມີໄກ່ໄດ໋ທຸກຄົນ ແຕ່ວ່າເປັນໄກ່ຂອງພີ່ນ້ອງທີ່ເຂົາເຈົ້າມາຝາກໃຫ້ພວກເພິ່ນເບິ່ງແຍງດູແລນະ ເພາະວ່າຢູ່ບ້ານກະຢູ່ກັນຫຼາຍຄົນ ອາດຈະບໍ່ປອດໄພປານໃດ ເຂົາເຈົ້າກໍຝາກໃຫ້ສອງຄົນ ພວກເພິ່ນມາລ້ຽງນະ. ໂອ້ ຫີນຫຼາຍອີ່ຫຼີໃດ໋ ຖ້າວ່າຫີນອັນນີ້ມີລາຄານີ້ກໍຄືຊິໄດ້ເງິນຫຼາຍເດ້ທຸກຄົນ ເອີ ຊິໄດ້ເງິນຫຼາຍໄດ໋ ໜ້າຈະມີຄຳຢູ່ຂ້າງໃນຫີນນະ. ເວລາເພິ່ນເຂົ້າປ່າເຂົ້າດົງແມ່ນນະ ມັນບໍ່ໄກເດ້ທຸກຄົນນີ້ ຂຶ້ນພູອັນນີ້ກໍໄດ້ນະ ຈະມີປ່າ ຈະມີສັດສາວາສິ່ງຫຼາຍນະທຸກຄົນ ພູອັນນີ້ໄດ໋ ແລະຂຶ້ນໄປພູອັນນັ້ນກໍໄດ້. ສ່ວນຫຼາຍເຂົາເຈົ້າເຮັດສວນເຮັດໄຮ່ກໍຕາມພູນີ້ແຫຼະທຸກຄົນ ຕາມຕີນພູ ຕາມຫົວພູ ເຂົາເຈົ້າເຮັດສວນນະ. ສະແດງວ່າໝູອັນນີ້ ເກໄກເລີຍ ເອີ ເກມາຈາ ຍິງຈາ ເກອັນ ໄງຈຽມ ພະລັງຈາບອມ ເອີ ທ່ານວ່າມາໄງຈຽມເລີຍ ເອີ ອໍ ເກມາເກໂອ ເຮົາມາຫາແຕ່ລະປີກຸມານດອກບົນເລມາຕຣາ ທ່ານເອີ ເຕີຄືໃສ່ມອຍເລີຍ ເອີ ວິນມາຄຸມາ ຕຸພໍລະຈອຍ ທ່ານມາເລຄຳ ເລຄຳຈາ ເອີ ເລຄຳ ເລຄຳ ເອີ ແລ້ວມັນຈິດອາຈອຍ ກໍຍ້ອນບາຣນະ ເປຍ ເອີ. ເອົາ ດຽວນີ້ເຮົາກະໄດ້ຮູ້ຂໍ້ມູນເພີ່ມເຕີມຈາກຄອບຄົວສອງຄົນນີ້ແຫຼະທຸກຄົນນະ ສອງຜົວເມຍທີ່ຢູ່ກາງປ່າ ທີ່ຢູ່ນອກໝູ່ບ້ານ. ສາເຫດທີ່ສອງຜົວເມຍນີ້ຢູ່ນອກໝູ່ບ້ານນີ້ ກໍອັນທີໜຶ່ງກໍຄືເພິ່ນເຝົ້າເບິ່ງສວນນະ, ອັນທີສອງກໍລ້ຽງສັດນະ ກໍຄືໄກ່ບໍ ແບ້ບໍ ປະມານນັ້ນ ແລະ ງົວ ເພາະວ່າລ້ຽງຢູ່ໃນບ້ານຫຼາຍຄົນກັບພີ່ນ້ອງນີ້ ອາດຈະມັນບໍ່ສະດວກປານໃດ. ອັນໜຶ່ງກໍຈະເປັນພະຍາດ, ອັນທີສອງກໍມີຄົນບໍ່ດີຫຼາຍຄົນ, ອັນນີ້ກໍຢູ່ນີ້ກໍສະດວກສະບາຍ ແລະ ຢູ່ນີ້ຫັ້ນມີໄກ່ຂອງພີ່ນ້ອງມາຝາກໃຫ້ພວກເພິ່ນເບິ່ງແຍງດູແລນະທຸກຄົນ. ອັນນີ້ ແລະ ເຮົາກໍຖາມວ່າ ເຂົາເຈົ້າເຮັດໄຮ່ເຮັດສວນບໍ່ ຫຼືວ່າມີຜູ້ທີ່ຮັບຜິດຊອບລ້ຽງດູພວກເພິ່ນທັງສາມຫັ້ນນະ. ຢູ່ນີ້ຫັ້ນ ສອງຜົວເມຍຫັ້ນ ຜູ້ເມຍຫັ້ນກະບໍ່ມີລູກນະ, ລູກກໍລູກຂອງຜົວ ເພາະວ່າຜົວເພິ່ນກໍຈະມີສີ່ຄົນເມຍນະທຸກຄົນ, ແຕ່ສອງຄົນກະໜີປະ, ແຕ່ຜູ້ໜຶ່ງຕາຍ ແລະ ຜູ້ໜຶ່ງຢູ່ນຳເພິ່ນ. ແຕ່ວ່າລູກຜູ້ທີ່ຕາຍຫັ້ນກະຍັງຢູ່ດຽວນີ້ນະທຸກຄົນ, ແຕ່ຜູ້ຊາຍ ແລະ ຜູ້ນັ້ນເປັນຜູ້ຮັບຜິດຊອບຊີວິດຂອງສອງຜົວເມຍນີ້. ແຕ່ວ່າລູກເພິ່ນກະກັບໄປຢູ່ບ້ານແຫຼະທຸກຄົນ. ແຕ່ເວລາເຂົາເຈົ້າຫັ້ນລ້ຽງ ເຂົາເຈົ້າກໍຈະເອົາອັນເຂົ້າສານມາໃຫ້ພວກເພິ່ນເຮັດເອງນະ ປະມານນັ້ນແຫຼະ. ບາງເທື່ອກະເຂົາເຈົ້າກໍບໍ່ມີຄືກັນ ແລະ ພວກເພິ່ນຮັບຜິດຊອບຊີວິດຂອງພວກເພິ່ນເອງ. ກໍຄືດຽວນີ້ເຂົາເຈົ້າກໍເຮັດໄຮ່ນະ, ທັງເຖົ້າກໍຍັງສູ້ຊີວິດເຮັດໄຮ່ນະທຸກຄົນ, ນາກໍເຮັດບໍ່ໄດ້ນະ ເພາະວ່າມັນບໍ່ມີນ້ຳ ແບບວ່າສະດວກສະບາຍເຮົາເຮັດນານະ, ກໍເລີຍເຮົາກໍຈະເຮັດໄຮ່. ແຕ່ວ່າປີນີ້ເຮົາຖາມວ່າເພິ່ນໄດ້ເຂົ້າຫຼາຍສ່ຳໃດ ກະເພິ່ນວ່າປະມານເຈັດກະສອບນີ້ແຫຼະທຸກຄົນ. ແຕ່ວ່າກິນນີ້ມັນບໍ່ກຸ້ມໃດ໋, ເຖິງວ່າສອງຄົນ ແຕ່ວ່າກິນບໍ່ກຸ້ມ ບໍ່ແມ່ນເຈັດກະສອບ ເຈັດກະພານີ້ແຫຼະທຸກຄົນ. ເອີ ຄັນກະສອບກໍຍັງໄຄແດ່ ແຕ່ວ່າເຈັດກະພານີ້ກະບໍ່ກຸ້ມກິນນະ. ແຕ່ວ່າຕ້ອງຫາຂອງປ່າຂອງດົງແດ່ມາກິນແທນ, ບາງເທື່ອອາດຈະກິນມັນຕົ້ນນະ. ເຂົາເຈົ້າສອງຄົນໄດ໋. ນີ້ແຫຼະບັນຍາກາດ ຢູ່ແບບລຽບງ່າຍສຸກສະບາຍ ບໍ່ມີການລົບກວນຫຍັງ, ມີແຕ່ຢູ່ສອງຄົນນີ້ແຫຼະທຸກຄົນ. ແຕ່ວ່າຈຸດອ່ອນກະຈຸດເສຍກໍຄືບໍ່ມີໄຟຟ້າ, ມີແຕ່ໃຊ້ແຜງໂຊລາເຊວ. ກະເຮົາໃຊ້ແຜງໂຊລາເຊວນີ້ກະມັນບໍ່ກຸ້ມນະ, ບໍ່ກຸ້ມໝົດມື້ນະທຸກຄົນ. ແຕ່ວ່າໃຊ້ໃນຍາມສຸກເສີນຢູ່ ແລະ ອີກຢ່າງເວລາຝົນຕົກນີ້ ກະມັນສາກບໍ່ຄ່ອຍແຫ້ງປານໃດ ແຕ່ວ່າຊ່ວງນີ້ກະໂອເຄຢູ່ເນາະ. ນີ້ກໍຈະເປັນໝູ່ບ້ານກຸ່ມນ້ອຍໆ ທີ່ຕະກີ້ກະຫຼາຍຄົນອາໄສຢູ່ເດ້ນີ້ນະ ຫຼາຍຄົນຢູ່ ເຂົາເຈົ້າອາໄສຢູ່ນີ້ທຸກຄົນ ແຕ່ເນື່ອງຈາກວ່າເຂົາເຈົ້າກະ ແຕ່ວ່າດຽວນີ້ເຂົາເຈົ້າກະຍ້າຍອອກໄປໝົດແລ້ວ ຍັງອີກແຕ່ສອງຄົນນີ້ແຫຼະທຸກຄົນ. ສຳລັບ EP ນີ້ກະເຮົາຢາກຂໍຈົບສ່ຳນີ້ກ່ອນນະທຸກຄົນ. ເຮົາກະຢາກເດີນທາງເຂົ້າໄປໝູ່ບ້ານອາແດງ ໝູ່ບ້ານກົວຕາຍ ທີ່ມັນມີເປັນໝູ່ບ້ານກຸ່ມໃຫຍ່ໆນະ. ອັນນີ້ຈະເປັນຄອບຄົວນອກໝູ່ບ້ານທີ່ເຂົາເຈົ້າອາໄສຢູ່ນະ. ກໍສຳລັບຄລິບນີ້ກໍສ່ຳນີ້ກ່ອນ ໄວ້ເຈີ EP ຕໍ່ໄປ ເຮົາຈະເດີນທາງໄປບ້ານອາແດງ ແລະ ບ້ານກົວຕາຍນຳກັນ. ໂອເຄ ລາກ່ອນ ໄວ້ເຈີ EP ຕໍ່ໄປເດີ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈເດີ. ບາຍບາຍ.